ຊາວບ້ານໜອງລຳຈັນເພິ່ນໄດ້ພາກັນເຮັດບຸນກອງເຂົ້າ. ອັນນີ້ກໍຄືພິທີເອີ້ນຂວັນເຂົ້າ. ຫຼັງຈາກເພິ່ນໄດ້ເອົາເຂົ້າເອົານ້ຳມາໂຮມມາຕຸ້ມກັນແລ້ວ ເພິ່ນກໍໄດ້ຈຳໄດ້ເອີ້ນເອົາຂວັນ. ເປັນປະເພນີແຕ່ງແຕ່ພໍ່ແມ່ບູຮຳບູຮານເຮົາພາເຮັດມາ. ສືບທອດ ລູກຫຼານກໍໄດ້ພາກັນສ້າງ ພາກັນສາ ພາກັນເຮັດ. ເພິ່ນໄດ້ບຸນຕັ້ງແຕ່ມື້ວານນີ້ພີ່ນ້ອງເອີຍ. ມື້ນີ້ເປັນມື້ສຸດທ້າຍແລ້ວ ມື້ນີ້ກໍໄດ້ເປັນມື້ສຸດທ້າຍແລ້ວ ເປັນມື້ຖວາຍເຂົ້ານ້ຳຈຳປາແລ້ວມື້ນີ້. ຕັງ ອິຕິປິ ສັງຄະຕະມະໂນ ຈິຕະວາ ມຸນິນໂທ ຕັນເຕ ຊະສາ ກໍໄດ້ພາກັນໃສ່ບາດຢາດນ້ຳ ເພື່ອອຸທິດສ່ວນກຸສົນໃຫ້ຍາດຕິພີ່ນ້ອງທີ່ລ່ວງລັບຫາຍຈາກໂລກນີ້ໄປແລ້ວ. ບັດນີ້ບາງຄົນກໍໄດ້ເຮັດຕົ້ນ ບາງຄົນກໍຖວາຍເຂົ້າຖວາຍນ້ຳ ບາງຄົນກໍໃສ່ບາດຢາດນ້ຳ ເພື່ອອຸທິດສ່ວນກຸສົນໄປໃຫ້ພໍ່ແມ່ພີ່ນ້ອງທີ່ລ່ວງລັບຈາກເຮົາໄປ. ບຸດເຕນະ ເຖຣະພຸສະເກນະ ທຳມະປະຍັນໂຕ ອິທທຸປະເທ ຜູ້ໃດເຂົ້າໄປເບິ່ງໄປຊົມແລ້ວກໍຢ່າລືມເດີ ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອຈະໄດ້ຮັບຜົນບຸນກຸສົນໄປດ້ວຍກັນ. ຢ່າລືມຕິດຕາມເດີພີ່ນ້ອງເດີ ຕິດຕາມເອົາບຸນເດີ. ພຸສະເກນະ ສຸທັດຖະຫັດທັງ ພຣຳມັງ ວິສຸດທິ ສຸຕິມິຕິປາວິທານັງ ຍານາຄະເທນະ ວິທິນາ ສິຕະວາ ມຸນິນໂທ ຕັນເຕ ຈະໂນ ທິນະທິນເນ ສະຣະເຕ ມະຕັນຕິ ຕະວານະເນກາ ວິວິທານິ ຈຸປັດຖະວານິ ໂມກຂັງ ສຸຂັງ ອະທິກະເມຍະ ນະໂຣ ສະປັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕະວາ ປາລະມີ ສັບພະປັດໂຕ ສຳໂພທິມຸດຕະມັງ ວະລັງ ເອເຕນະ ສັດຈະວັດເຈນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ມະເຣສະ ສິຕາປະລັງເກ ສິເສ ປະທະວິປຸກຄາເຣ ອະພິເສເກ ສັບພະພຸດທານັງ ຕະປັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະພາສັງ ສຸຫຸດທິຕັງ ສຸມະຫຸດໂຕ ຈະ ສຸນິດທັງ ພຣຳມະ ທິນາ ປະທັກຂິນານິ ກັດຕະວານະ ລະພັນຕັດເຖ ປະທັກຂິເນ ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ຕິ